ເບິ່ງຄວາມວຸ່ນວາຍໃນເມືອງເນາະ, ບັນຍາກາດຕອນແລງ 5 ໂມງເນາະຕອນນີ້. ຈຸດໄຟແດງບໍ່ດີແລ້ວບັດນີ້ ອັນຕະລາຍຂະໜາດເລີຍ. ອັນນີ້ຈະແມ່ນເສັ້ນທາງທີ່ກຳລັງຈະໄປຕະຫຼາດມືດແຄມຂອງເນາະ. ບ່າວຫຼັງນີ້ມາທຸກແລງເລີຍ ເລີກວຽກແລ້ວກະຕອນແລງແລ້ວກະມາເນາະ ມາຍ່າງຫຼິ້ນ ມາຊອກຊື້ຂອງກິນຢູ່ຕະຫຼາດສີຫອມ. ແຕ່ວ່າຕອນເວລາປະມານ 5 ໂມງ 6 ໂມງເວລານີ້ນະ ລົດຈະຕິດຫຼາຍເປັນພິເສດນະ ເພາະວ່າເປັນຊ່ວງທີ່ເຂົາເຈົ້າກຳລັງເລີກວຽກເລີກງານ ແລ້ວກະເປັນຊ່ວງທີ່ກຳລັງໄປ ຕ່າງຄົນກໍຕ່າງໄປ ບາງຄົນກໍໄປຊອກຊື້ຂອງກິນເນາະ ບາງຄົນກໍເລີກງານ ໄປວຽກໄປງານ. ຊ່ວງນີ້ຈະມີລົດຫຼາຍພິເສດນະ. ທາງດ້ານຊ້າຍມືນີ້ກໍແມ່ນຕະຫຼາດມືດເນາະ ເພິ່ນຕົກແຕ່ງໃໝ່ແລ້ວຕອນນີ້ ແຕ່ງວົງວຽນໃໝ່ຫາກະແລ້ວມື້ນີ້ເນາະ. ຜ່ານມາບ່າວຫຼັງມາຍັງບໍ່ເຫັນແຕ່ງແລ້ວເທື່ອວົງວຽນ ຕອນນີ້ແລ້ວແລ້ວເດີຕອນນີ້. ລົດຫຼາຍຂະໜາດ ວຸ່ນວາຍຂະໜາດເນາະ. ດຽວບ່າວຫຼັງຈະເອົາລົດໄປຈອດຝາກໄວ້ ແລ້ວກໍໄປຍ່າງເລາະຫຼິ້ນເນາະ. ຕອນນີ້ນ້ຳມັນລົດຂອງບ່າວຫຼັງໃກ້ຈະໝົດແລ້ວນະ. ເມື່ອກີ້ໄປຊື້ນ້ຳມັນຢູ່ປ້ຳ ແຕ່ວ່ານ້ຳມັນຢູ່ປ້ຳກໍໝົດເນາະ. ດຽວຈະໄປເລາະຊອກຊື້ບ່ອນໃໝ່ອີກ ແຕ່ວ່າຕອນນີ້ຈະພາໄປເບິ່ງບັນຍາກາດ ເບິ່ງຄວາມວຸ່ນວາຍໃນເມືອງ ການໃຊ້ລົດໃຊ້ຖະໜົນຢູ່ນະຄອນຫຼວງວຽງຈັນເນາະ. ມື້ນີ້ກໍຄືເກົ່າເນາະ ພາຍ່າງທ່ຽວຊົມບໍລິເວນແຖວນີ້ ເຊິ່ງວ່າຜ່ານມາຄລິບກ່ອນໆ ກໍເຄີຍພາມາທ່ຽວມາຊົມເນາະ ແຕ່ກໍກັບມາອີກຄັ້ງ ເພາະວ່າບ່າວຫຼັງຈະມາທຸກມື້ນະ ຕອນ 5 ໂມງເນາະ ເລີກວຽກ 5 ໂມງ ບ່າວຫຼັງກໍມາຫຼິ້ນແຄມຂອງ ພາມາເບິ່ງພາບບັນຍາກາດເນາະ. ອັນນີ້ກໍແມ່ນລົດເມຂອງນັກທ່ອງທ່ຽວເນາະ ເພິ່ນມາຈອດຢູ່ນີ້ ໃຫ້ນັກທ່ອງທ່ຽວລົງມາຫຼິ້ນມາທ່ຽວຢູ່ຕະຫຼາດມືດນະ. ເພາະວ່າຢູ່ແຖວຕະຫຼາດມືດນີ້ຈະມີຕະຫຼາດສີຫອມ ຕະຫຼາດມືດເນາະ ມີອາຫານຫຼາກຫຼາຍເມນູ ມີເສື້ອຜ້າ ເຄື່ອງໃຊ້ຫຼາຍຢ່າງເນາະ ເປັນບ່ອນຫຼິ້ນບ່ອນທ່ຽວ ຢູ່ຈຸດໃຈກາງນະຄອນຫຼວງວຽງຈັນເນາະ. ຄົນຕ່າງບ້ານຕ່າງເມືອງກໍໃຫ້ຄວາມສົນໃຈນະ ມາຫຼິ້ນມາທ່ຽວ ເຊິ່ງວ່າກໍມີຕະຫຼາດມືດນີ້ກໍມີຫຼາຍໂຊນເນາະ ມີໂຊນຂາຍເສື້ອຜ້າ ຂາຍຂອງກິນ ຂາຍເຄື່ອງໃຊ້ຫຼາຍຢ່າງເລີຍ ແລ້ວກໍເປັນບ່ອນອອກກຳລັງກາຍ ມາຍ່າງຫຼິ້ນ ມາຖ່າຍຮູບ. ດຽວຈະຂ້າມຟາກໄປທາງພຸ້ນເນາະ ໄປຍ່າງເລາະຫຼິ້ນແຖວໃນເມືອງ ໄປເບິ່ງແຖວບ່ອນທີ່ເຂົາເຈົ້າຂາຍເຄື່ອງຫັ້ນນະ. ດຽວຈະຂ້າມທາງມ້າລາຍນີ້ເນາະ. ວົງວຽນນີ້ເພິ່ນແຕ່ງຫາກະແລ້ວເນາະ ແລ້ວກໍມີທາງມ້າລາຍຢູ່ນີ້ ໃຜທີ່ຈະຂ້າມທາງມ້າລາຍກໍມາຂ້າມບ່ອນນີ້ເນາະ ຂ້າມຟາກໄປພຸ້ນ ໄປຕະຫຼາດສີຫອມ. ດຽວຈະພາຍ່າງເຂົ້າໄປເບິ່ງຕະຫຼາດມືດຕື່ມ. ຕອນນີ້ພໍ່ຄ້າຊາວຂາຍເພິ່ນກໍກຳລັງເກັບເຄື່ອງມາຂາຍ ເຖິງວ່າມື້ນີ້ຟ້າມືດຄືແຕ່ຝົນຈະຕົກ ແຕ່ວ່າເພິ່ນກໍຍັງເອົາເຄື່ອງມາຂາຍເນາະ. ດຽວຈະຂ້າມໄປແຖວຕະຫຼາດສີຫອມຈະດີກວ່າເນາະ ເພາະວ່າຢູ່ຕະຫຼາດນີ້ເພິ່ນກຳລັງເກັບເຄື່ອງອອກຢູ່ເນາະ. ມີລົດຈຳໂບ້ເນາະ ໄວ້ບໍລິການນັກທ່ອງທ່ຽວ. ຮ້ານອາຫານຫຼາຍຢ່າງໃນແຖວນີ້ ແຕ່ວ່າສ່ວນຫຼາຍມີແຕ່ອັນ ເຫັນແຕ່ນັກທ່ອງທ່ຽວເນາະ ຄົນຕ່າງປະເທດນະ ມັກມາຫຼິ້ນມາກິນອາຫານຢູ່ແຖວໂຊນນີ້ນະ. ຕອນນີ້ກໍມາຮອດສີ່ແຍກຕະຫຼາດສີຫອມແລ້ວເນາະ. ດຽວພາມາເບິ່ງບັນຍາກາດຕອນຫົວແລງເນາະ ເພາະວ່າປົກກະຕິຜ່ານມາກໍພາມາເບິ່ງແຕ່ຕອນຄ່ຳນະ. ດຽວມື້ນີ້ພາມາເບິ່ງຕອນຫົວແລງ ເບິ່ງວ່າຈະມີຄົນມາຫຼິ້ນຫຼາຍຫຼືບໍ່ເນາະ. ມາເບິ່ງວ່າເຂົາເຈົ້າຈະຂາຍເຄື່ອງແລ້ວຫຼືບໍ່ສ່ຳນີ້ນະ. ປົກກະຕິບ່າວຫຼັງມາຕອນຄ່ຳນີ້ຄົນຈົນວ່າເຕັມເນາະ ສ່ຳກັບຫຼິ້ນບຸນຂອງຢູ່ບ້ານຂອງບ່າວຫຼັງເລີຍ. ປົກກະຕິຢູ່ຕະຫຼາດບ້ານຂອງບ່າວຫຼັງກໍບໍ່ໄດ້ມີຄົນມາຫຼາຍແບບນີ້ເນາະ. ເປັນຕະຫຼາດທຳມະດາ ຄົນກໍບໍ່ຫຼາຍ ແຕ່ວ່າຄົນຈະຫຼາຍສະເພາະຕອນຫຼິ້ນບຸນເນາະ. ແຕ່ວ່າຢູ່ຕະຫຼາດສີຫອມຢູ່ໃນເມືອງນີ້ ຄົນຈະຄຶກຄື້ນ ມາຫຼິ້ນມາຊື້ເຄື່ອງນີ້ຫຼາຍເນາະ ສ່ຳກັບງານບຸນຢູ່ບ້ານຂອງບ່າວຫຼັງເລີຍ. ດຽວບ່າວຫຼັງມື້ນີ້ຈະມາກິນອາຫານສັກຢ່າງເນາະ ພໍດີວ່າຕອນນີ້ຍັງບໍ່ໄດ້ກິນເຂົ້າແລງເທື່ອ. ພີ່ໄປຊື້ຫຍັງ? ຢູ່ຕະຫຼາດສີຫອມນີ້ເພິ່ນຂາຍອາຫານຄົບຈົບຢູ່ນີ້ບ່ອນດຽວເລີຍເນາະ ມີອາຫານຫຼາກຫຼາຍເມນູຫຼາຍປະເພດ ລົດຊາດກໍໜ້າຈະແຊບເນາະ ແຕ່ລະຢ່າງນະ. ລາຄາບາງອັນກໍບໍ່ແພງເດ້. ດຽວຈະເລາະໄປຊິມເບິ່ງນະວ່າຈະແຊບຫຼືບໍ່. ບ່າວຫຼັງກໍບໍ່ຮູ້ຄືກັນນະວ່າມື້ຈະກິນແມ່ນຫຍັງດີມື້ນີ້ນະ. ກິນປີ້ງບໍ່ມື້ນີ້ກັບບ່າວຫຼັງນະ. ມີປີ້ງ 10,000 ກີບນະ ເພິ່ນຂາຍຢູ່ນີ້. ນີ້ງົວ ນີ້ໝູ ເປັນຍັງໄງ? ນີ້ກໍຕົ້ມຫອຍນະ. ເຫັນເພິ່ນເຮັດຂະໜົມເປັນຕາໜ້າແຊບຂະໜາດ ດຽວໄປເບິ່ງນະ. ດຽວຈະລອງຊິມຈັກອັນເບິ່ງເນາະ ຂະໜົມເຂົາເຈົ້າເຮັດເປັນຕາໜ້າແຊບຂະໜາດເລີຍ. ໂອເຄ ນັ້ນດຽວບ່າວຫຼັງຈະເລາະເບິ່ງວ່າ ບໍ່ຮູ້ວ່າຈະກິນຫຍັງດີມື້ນີ້. ໂຊນນີ້ເພິ່ນກໍຂາຍນ້ຳໝາກກ້ຽງເນາະ. າໝາກເຂືອໃຫຍ່ເນາະ ອ້າຍເນາະ. ເຮັດເມນູເຜົາໝາກເຂືອເນາະ ແຕ່ວ່າໝາກເຂືອນີ້ວ່າໃຫຍ່ແທ້ໃຫຍ່ວ່ານະ. ບ່າວຫຼັງວ່າຢູ່ທາງພາກເໜືອໃຫຍ່ແລ້ວ ແຕ່ມາເຈີຢູ່ນະຄອນຫຼວງໃຫຍ່ກວ່າເນາະ ທັງໃຫຍ່ທັງຍາວເລີຍ. ຫອຍກະໃຫຍ່ ໝາກເຂືອກະໃຫຍ່ ໂອ້ ບໍ່ທຳມະດາເນາະ ຮ້ານເພິ່ນນີ້ ຂາຍແຕ່ແນວໃຫຍ່ໆໝົດນະ. ດຽວມາເບິ່ງໂຊນນີ້ນະ ເພິ່ນຂາຍເປັນເຄື່ອງທະເລເນາະ ຫຼາຍຢ່າງເລີຍ ມີຫອຍ. 회오리 감자. ດຽວພາມາເບິ່ງຂະໜົມເພິ່ນແຕ່ງ ສວຍງາມຂະໜາດເລີຍຂະໜົມນີ້. ໂຕໃດນະສາວ? ເບິ່ງລູກຄ້າລຽນຄິວລໍຖ້າຊື້ເນາະ. ດຽວບ່າວຫຼັງຈະລອງຍ່າງມາໂຊນນີ້ເບິ່ງ ເພາະວ່າຕັ້ງແຕ່ມາຕະຫຼາດສີຫອມນີ້ບໍ່ເຄີຍມາໂຊນນີ້ຈັກເທື່ອນະ. ດຽວຈະລອງຍ່າງເລາະໄປເບິ່ງເນາະ. ທາງໂຊນນີ້ເພິ່ນກໍຂາຍຫຼາຍຢ່າງເດ້ ແຖວໂຊນນີ້. ໂອ້ ມີແຕ່ເຮືອນຕຶກເຮືອນກໍ່ຫຼັງໃຫຍ່ໆສູງໆໝົດເນາະ. ບ້ານບ່າວຫຼັງນີ້ມີແຕ່ ລ້ຽວໄປທາງໃດກໍມີແຕ່ໜ່ວຍພູໜ່ວຍຜາ ມີແຕ່ຕົ້ນໄມ້ສູງໆເນາະ. ແຕ່ວ່າມາຢູ່ນະຄອນຫຼວງ ມີແຕ່ເຮືອນຕຶກເຮືອນກໍ່ສູງໆເນາະ. ບໍ່ມີເດີ່ນຈອດລົດເລີຍ ມີແຕ່ເຮືອນຕິດໆກັນໄປເນາະ. ຄ້າຍຄືກັບອັນໝູ່ບ້ານຢູ່ດອຍ ບໍ່ມີຫຼັກຮົ້ວເລີຍ ຕ່າງແຕ່ວ່າຢູ່ໃນເມືອງນີ້ເປັນເຮືອນຕຶກເຮືອນກໍ່ສູງໆນະ. ໃຜທີ່ມີລົດໃຫຍ່ນີ້ ບໍ່ມີບ່ອນຈອດລົດໄດ້ແບບນີ້ນະ. ປານວ່າຢູ່ໃນຕ່າງປະເທດຕອນນີ້ນະ. ຢູ່ບ້ານຂອງບ່າວຫຼັງນີ້ບໍ່ໄດ້ມີເດ້ຕຶກແບບນີ້ ພໍ່ແມ່ພີ່ນ້ອງ, ຕຶກສູງໆໃຫຍ່ໆແບບນີ້ນະ, ມີແຕ່ອັນເຮືອນສອງຊັ້ນ ຫຼືວ່າຊັ້ນໜຶ່ງເນາະ. ສ່ວນເຮືອນຕຶກສູງໆແບບນີ້ບໍ່ມີເລີຍ. ຖະໜົນກໍບໍ່ໄດ້ມີລົດເຕັມແບບນີ້ນະ, ເສັ້ນທາງລົດນະ ເປັນເສັ້ນທາງລົດແບບໂລ່ງໆ ສະດວກສະບາຍເນາະ ໃນການຂັບຂີ່ລົດ ໄປໃສມາໃສກໍງ່າຍໆ ບໍ່ໄດ້ຫຍຸ້ງຍາກຫຼາຍເນາະ, ໃຊ້ຊີວິດແບບອັນລຽບງ່າຍເລີຍນະ. ຕອນນີ້ບ່າວຫຼັງຍ່າງມາຮອດໃສກໍບໍ່ຮູ້ເລີຍຕອນນີ້, ຍ່າງເລາະໄປເລື້ອຍໆເນາະ. ຫຼົງທາງແລ້ວກະເບິ່ງອັນ ເບິ່ງແມັບ ເບິ່ງ Google Map ເອົາເນາະ. ແຕ່ວ່າສາວຢູ່ໃນເມືອງງາມເລີຍ. ບ່າວຫຼັງມາເຫັນສາວວຽງຈັນຜູ້ງາມຂະໜາດເລີຍ. ມາເຫັນສາວຢູ່ວຽງນີ້ບໍ່ຢາກກັບບ້ານເລີຍ. ຄວາມງາມເນາະ ສາວຢູ່ນະຄອນຫຼວງວຽງຈັນນີ້ ມີແຕ່ຜູ້ງາມໆ ໜ້າຮັກຕະມຸຕະມິໝົດເດ້. ໂອ້ ເຫັນຮ້ານອັນນີ້ງາມເລີຍ ຮ້ານລາວເຟເນາະ. ບໍ່ຮູ້ວ່າເປັນຮ້ານຂາຍຫຍັງແດ່ ຮ້ານອາຫານບໍ ຫຼືວ່າຮ້ານກິນເຫຼົ້າກິນເບຍບໍ? ແຕ່ວ່າເຫັນແຕ່ຝຣັ່ງມາເຂົ້າເນາະ. ອໍ ຮ້ານນີ້ເພິ່ນຂາຍເຄື່ອງແອບເຂົ້າ ງານຝີມື ງານຫັດຖະກຳ ຫຼາຍຢ່າງເລີຍ ບໍ່ວ່າຈະມີແອບເຂົ້າ ຫວດເຂົ້າ ມີເຄື່ອງໃຊ້ ມີກະບຸງ ໂອ້ ມີແຂນ ແຂນນ້ອຍໆແບບນີ້. ເປັນງານຝີມື ງານຫັດຖະກຳເນາະ ສວຍງາມຂະໜາດເພິ່ນແຕ່ງນະ ເຕັມຮ້ານເລີຍ ເພິ່ນຂາຍຢູ່ນີ້. ຄັ້ງແລກທີ່ວ່າບ່າວຫຼັງມາຮອມນີ້ນະ ບໍ່ຮູ້ວ່າມີຮ້ານຂາຍເຄື່ອງງານຫັດຖະກຳແບບນີ້. ຖ້າວ່າບ່າວຫຼັງຮູ້ ໜ້າຈະມາແຕ່ກີ້ແລ້ວ. ໂອ້ ນີ້ຄືກັບຢູ່ດອຍເລີຍ. ບ່າວລັງໄປດອຍນີ້ເຫັນແບບຄົນຢູ່ດອຍເຂົາເຈົ້າມັກເອົານີ້ໄປຕັກນ້ຳກິນນະ. ບໍ່ຄິດວ່າຢູ່ໃນເມືອງກໍມີຄືກັນເນາະ ແຕ່ວ່າໃນເມືອງນີ້ເຂົາເຈົ້າແຕ່ງເອົາ ເປັນຂອງທຳມະຊາດເນາະ ຢູ່ດອຍ. ອັນນີ້ເປັນຂອງທຳມະຊາດເດ້ ຢູ່ດອຍນີ້. ມີກະຕ່າ ມີກະບຸງ ໂອ້ ຫຼາຍຢ່າງເລີຍ. ໃຜຢາກໄດ້ງານຝີມືເນາະ ເຄື່ອງຂອງໃຊ້ ງານຝີມື ງານຫັດຖະກຳນີ້ ແນະນຳມາແຖວ ຍ່າງກາຍຕະຫຼາດສີຫອມມາໜ້ອຍໜຶ່ງເນາະ ແຖວນີ້ແຫຼະ ເພິ່ນຂາຍຢູ່ນີ້. ຕອນນີ້ເວລາຜ່ານໄປ 1 ນາທີ 20 ວິ ເຫຼືອ ໃຈເຢັນ. ເບິ່ງໄວລຸ້ນເຂົາເຈົ້າແຂ່ງກິລາເຕະບານ. ນີ້ເປັນຄັ້ງແລກທີ່ບ່າວລັງມາເຫັນແບບນີ້ນະ. ປົກກະຕິຢູ່ບ້ານຂອງບ່າວລັງນີ້ບໍ່ໄດ້ມີນະແບບນີ້. ນີ້ເຕະເຂົ້າແລ້ວ ເພິ່ນຍິງເຂົ້າປະຕູໄປເນາະ. ເມື່ອກີ້ອັນບ່າວລັງເຫັນເຂົາເຈົ້າຈັດງານສະແດງເນາະ ເຂົາເຈົ້າໃສ່ຊຸດລາວ ໜ້າຈະໄປສະແດງບົດຟ້ອນ ຫຼືວ່າເຮັດງານສະແດງໜັງເລື່ອງ ບ່າວລັງກໍບໍ່ແນ່ໃຈ ບ່າວລັງກໍບໍ່ໄດ້ຖາມເຂົາເຈົ້າວ່າຈະຊື້ປີ້ຫຼືບໍ່ ເວລາຈະເຂົ້າໄປສະໂມສອນເນາະ. ເບິ່ງເນາະ ລົດຈອດຕິດໆກັນແບບນີ້ ຈອດລົດກໍໄດ້ຍາດກັນຈອດນະ ບໍ່ຄືບ້ານຂອງບ່າວລັງນະ ຈອດລົດນີ້ມີບ່ອນຈອດລົດຫຼາຍເນາະ ໂລ່ງໆ ຖະໜົນນີ້ຈອດໄປເລີຍ ສະດວກສະບາຍເນາະ. ຕອນນີ້ບ່າວລັງກໍຍ່າງຂ້າມມາທາງດ້ານໂຊນຮ້ານອາຫານ ຮ້ານກິນດື່ມເນາະ ຢູ່ທາງແຄມທາງແບບນີ້ເລີຍ. ມີຮ້ານບຸບເຟ ຊີ້ນດາດ ຫຼືວ່າຮ້ານໝູກະທະເນາະ ເວົ້າເປັນພາສາໄທ. ສວຍງາມຫຼາຍເດ້ທາງດ້ານນີ້ນະ. ທາງດ້ານຕະຫຼາດມືດກໍຢູ່ບ່ອນນີ້ເນາະ ແລ້ວກໍກາຍຕະຫຼາດມືດໄປທາງພຸ້ນນີ້ ຈະແມ່ນໄປຕະຫຼາດສີຫອມເນາະ ແລ້ວກໍໄປທາງນີ້ແມ່ນໄປເສັ້ນທາງໄປປະຕູໄຊ ປະມານນີ້ເນາະ ບໍລິເວນນີ້ນະ. ບ່າວລັງຍ່າງໄປຖ່າຍຄລິບຕັ້ງແຕ່ຕອນບ່າວລັງເອົາລົດມາຝາກໄວ້ເນາະ. ກໍປະມານນີ້ເນາະ ບັນຍາກາດຢູ່ແຖວບໍລິເວນຕະຫຼາດມືດ ເປັນບ່ອນທ່ອງທ່ຽວ ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍ ກໍແຖວບໍລິເວນນີ້ແຫຼະ. ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວລັງຕັ້ງແຕ່ຕົ້ນຄລິບຈົນມາຮອດຕອນນີ້ເລີຍ. ຈັ່ງໃດກໍຂອບໃຈຫຼາຍໆເນາະ. ດຽວຄລິບນີ້ບ່າວລັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ. ຄລິບຕໍ່ໄປບ່າວລັງຈະໄປຖ່າຍຢູ່ໃສກໍລໍຖ້າເບິ່ງຄລິບຕໍ່ໄປຂອງບ່າວລັງເນາະ. ຫຼືວ່າ FC ທ່ານໃດທີ່ຢາກໃຫ້ບ່າວລັງເນາະ ໄປຣີວິວສະຖານທີ່ບ່ອນໃດເນາະ ຂອງນະຄອນຫຼວງວຽງຈັນ ກໍສາມາດຄອມເມັນບອກບ່າວລັງໄດ້ເດີ. ຫຼືວ່າ FC ທ່ານໃດທີ່ວ່າຮູ້ວ່າຢູ່ນະຄອນຫຼວງວຽງຈັນມີບ່ອນຫຼິ້ນບ່ອນທ່ຽວບ່ອນໃດແດ່ນະ ຄອມເມັນບອກບ່າວລັງ. ຖ້າວ່າບ່າວລັງໄປຣີວິວໄດ້ ບ່າວລັງກໍຈະໄປຣີວິວໃຫ້ເບິ່ງນະ. ສ່ວນຄລິບນີ້ບ່າວລັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ເດີ. ຂອບໃຈຫຼາຍໆ ແລ້ວເຈີກັນໃໝ່ຄລິບຕໍ່ໄປ.